ຄົນໄປຖ່າຍຂັ້ນຕອນການໄປໃສ່ປ້າຍຂອງລົດເຮົານີ້ເອງເນາະ. ດຽວຈະພາຂີ່ລົດໄປພຸ້ນ ພຸ້ນແຫຼະ ທົ່ງພົງພຸ້ນແຫຼະ. ນີ້ກຳລັງຂີ່ລົດອອກໄປ ໃນວັນທີ 2 ຂອງເດືອນ 2. ລົດນີ້ກະຖາມວ່າຊື້ດົນບໍ່ ກະເດືອນປາຍ. ທຳມະດາກະໄດ້ປ້າຍໄວກວ່ານີ້ ແຕ່ວ່າບໍ່ຮູ້ຄືກັນ ຢາກຊ້າໜ້ອຍໜຶ່ງແຫຼະ ແຕ່ວ່າກະຢ່າມັນເຖາະ. ດຽວເຮົາຈະຖ່າຍແຕ່ລະຂັ້ນຕອນໃຫ້ເບິ່ງເດີ. ສະບາຍດີທຸກຄົນ, ຫຼັງຈາກເອົາລົດໄປຈອດແລ້ວ ຕ້ອງໄດ້ມາເອົາປຶ້ມເຫຼືອງຢູ່ສູນຄົວລາວ. ສູນຄົວລາວຢູ່ນອກນີ້ຢາກສັບສົນຢູ່ເດໜຶ່ງເດີ ເພາະວ່າເຂົ້າຜິດຫ້ອງ. ເອົາປຶ້ມຢູ່ສູນ ລໍຖ້າປຶ້ມເຫຼືອງ. ແລ້ວໆທຸກຄົນ ມີແຕ່ວ່າເຮົາຈະໄປຕິດປ້າຍເລີຍ. ເຮົາກໍຈະຍ່າງໄປຕິດປ້າຍເລີຍ ໄດ້ລະເດີ. ຍ່າງຂຶ້ນໄປຕິດປ້າຍຢູ່ເທິງພຸ້ນ ຢູ່ບ່ອນເຮົາເອົາລົດຈອດໄວ້ພຸ້ນແຫຼະ. ດຽວຂຶ້ນໄປຕິດປ້າຍກັນ. ລໍຖ້າ ເພາະວ່າເຂົາເຈົ້າຍັງສະຫຼຸບປະຈຳເດືອນ. ນີ້ເປີດແລ້ວ ເປີດແລ້ວ. ລົດກໍບໍ່ໄດ້ລ້າງທຸກຄົນເອີຍ ເປື້ອນໆຊະ. ຢ່າເຫາະ ເມືອຈຶ່ງມາລ້າງ ລ້າງປ້າຍບາດດຽວເລີຍ. ກຳລັງຈະເອົາມາໃສ່ໃຫ້. ຖືວ່າໄດ້ໄວຢູ່ ຕອນເຊົ້າ. ໄປຄ້ຳໄປຄູນໄດ້ ຫາເງິນຫາຄຳໄດ້ເດີ. ນີ້ໄດ້ແລ້ວ ຮຽບຮ້ອຍ.